ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາອີກຄັ້ງເນາະ. ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງ FC ທຸກຄົນທີ່ເຄີຍເຂົ້າມາເບິ່ງມາຊົມ ຮັບຊົມຮັບຟັງເນາະ. ມື້ນີ້ກະມີພິເສດເນາະ ອັນນີ້ຕອນນີ້ເຮົາກະນັ່ງຢູ່ກາງໄຮ່ ເຮົາມາຖາງປ່າເຮັດໄຮ່. ມື້ນີ້ກະມານັ່ງຢູ່ໄຮ່ໃໝ່ເນາະ. ຈັ່ງໃດກະພາຕິດຕາມເບິ່ງນຳກັນທຸກຄົນເອີຍ ເປັນຈັ່ງໃດການດຳລົງຊີວິດຢູ່ຂົງເຂດຊົນນະບົດ ຢູ່ບ້ານເຮົາ ຢູ່ໃນຄອບຄົວຂອງເຮົາ. ມື້ນີ້ກະມີພິເສດຢາກຝາກທາງພີ່ໆ FC ຂອງບ່າວເປືອກ ທີ່ຮັບຊົມຮັບເບິ່ງເນາະ ຢາກຝາກ ມື້ນີ້ກະເຮົາກະໄດ້ເປີດຊ່ອງໃຫ້ລູກຊາຍ ຊື່ຊ່ອງຂອງລູກຊາຍຂອງເຮົາກະຄືບ່າວຕ້ອມເນາະ ເພາະວ່າຊ່ອງເພິ່ນເຮັດກະຄືຊ່ອງເຮົາເຮັດກ່ອນໆ 3-4 ປີກ່ອນ ແຕ່ວ່າບໍ່ຜ່ານກົດ ເຮົາກະລົບຄລິບຂອງເຮົາ ກະປະແຕ່ຄົນຕິດຕາມ ແຕ່ວ່າຄົນຕິດຕາມຊ່ວງນີ້ກະຜ່ານຢູ່ແລ້ວ 1000 ຄົນ ແຕ່ວ່າຊົ່ວໂມງຫັ້ນຍັງບໍ່ທັນພໍໄດ້ຊົ່ວໂມງ ເພາະວ່າຊົ່ວໂມງກະຍັງ 0 ຊົ່ວໂມງຢູ່. ເພື່ອເຮົາຊິຜ່ານກົດຂອງຢູທູບ ກໍຕ້ອງໃຫ້ມັນໄດ້ 4000 ຊົ່ວໂມງ. ຈັ່ງໃດກໍຂໍຝາກເປັນກຳລັງໃຈພີ່ໆເພື່ອນໆເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງບ່າວເປືອກ ກໍຢ່າລືມເຂົ້າເບິ່ງເຂົ້າຊົມຊ່ອງລູກຊາຍຂອງເຮົາ ຊື່ຊ່ອງບ່າວຕ້ອມ. ຢ່າລືມໃຫ້ກຳລັງໃຈ ແລ້ວກໍຢ່າລືມໃຫ້ກຳລັງໃຈທາງຄອບຄົວພວກເຮົາສີ່ຄົນເນາະ. ມື້ນີ້ກໍມາຄົບໜ້າຄົບຕາ ມີບ່າວຕ້ອມ ມີນ້ອງບົວພາ ມີນ້ອງຕຸກຕານຳ. ມື້ນີ້ກໍມາຄົບ ຈັ່ງໃດກໍຝາກຕິດຕາມເບິ່ງນຳກັນ ເພື່ອວ່າຈະມີລາຍໄດ້ໃນຄອບຄົວຂອງເຮົາເນາະ. ໄປທຸກຄົນ ໄປເບິ່ງໄປຊົມວິຖີຊີວິດຂອງເຮົານີ້ແຫຼະ. ໃຜທີ່ບໍ່ມັກການດຳລົງອາຊີບຊີວິດແບບນີ້ ຫຼືວ່າອາຊີບແບບນີ້ ກໍຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງທຸກຄົນ ເພາະວ່າເຮົາກໍໄດ້ຖາງປ່າເຮັດໄຮ່. ຖ້າວ່າເຮົາບໍ່ຖາງປ່າເຮັດໄຮ່ ກໍຢູ່ໃນຄອບຄົວເຮົາກໍບໍ່ສາມາດໄດ້ກິນເຂົ້າ ເພາະວ່າຢູ່ໃນໝູ່ບ້ານບ້ານເຮົາກໍບໍ່ວ່າແຕ່ເຮົາຜູ້ດຽວເນາະ ແຕ່ຄອບຄົວຄົນອື່ນກໍແບບນີ້ແຫຼະ. ຢູ່ຊົນນະບົດບ້ານເຮົາມີແຕ່ຖາງປ່າເຮັດໄຮ່ເນາະ. ໄປທຸກຄົນ ບໍ່ເວົ້າຫຼາຍຢາຍຫ່າງ ມີແຕ່ໄປຕິດຕາມເບິ່ງນຳກັນ ການດຳລົງຊີວິດເນາະ. ໃຜແດ່ ມື້ນີ້ກະມີລູກສາວກັບລູກຊາຍໄດ້ມານຳ ຖາງປ່າເຮັດໄຮ່ພີ່ນ້ອງເອີຍ. ປ່າທີ່ເຮົາຖາງນີ້ກໍຄືປ່າເລົາ ໝູ່ບ້ານເຂົາຖາງຊຸດກ່ອນນີ້ປະມານປີກາຍນີ້ແຫຼະເຂົາປະ ເຮົາກໍມາຖາງປີນີ້ ບໍ່ຮູ້ວ່າປີນີ້ເຂົ້າຊິງາມ ເພາະວ່າປີກາຍຄົນໝູ່ບ້ານຖາງ ປີນີ້ເຮົາອີກມາຖາງຕື່ມ. ນີ້ ມື້ອື່ນມື້ຮືກໍຍັງໄດ້ຖາງຂອບເຂດນີ້ແຫຼະ ລົງລຸ່ມເລີຍ. ນີ້ໂຕເຮົາຖາງມື້ວານມື້ຊືນ. Tung có được tay. ຕອນນີ້ພໍດີຕອນທ່ຽງພີ່ນ້ອງເອີຍ ເຮົາຖາງມື້ນີ້ກະພໍຫຼາຍໜ້ອຍໜຶ່ງພີ່ນ້ອງເອີຍ ນີ້ ຍັງອີກປະມານ 5 ຫຼືວ່າ 6 ມື້ຈັ່ງຄ່ອຍແລ້ວໄຮ່ໂຕນີ້. ຕອນນີ້ພໍດີທ່ຽງພໍ່ແມ່ພີ່ນ້ອງເອີຍ ທີ່ພັກກິນເຂົ້າຢູ່ໃນກະຕູບຂອງໝູ່ບ້ານ ເພິ່ນຖາງປ່າເຮັດໄຮ່ກ່ອນ ຢູ່ນີ້ແຫຼະ ເພິ່ນຖາງ ເພິ່ນເຮັດກະຕູບຢູ່ນີ້. ເຮົາອີກມາພັກບ່ອນນີ້ແຫຼະ. ນີ້ ມື້ນີ້ກະມາຄົບກັບລູກເມຍ ບໍ່ມີຂອງກິນ. ອາຫານທ່ຽງເຊົ້າມື້ນີ້ກະຄືໂຕນີ້ແຫຼະ ຊິຕົ້ມເອົາ. ເຢ້. ດັງໄຟພີ່ນ້ອງເອີຍ. ສະຖານທີ່ເຮົາມາພັກກໍມີແຕ່ຮັງມົດ ເພາະວ່າຢູ່ກະຕູບ ກະຕ໊ອບອັນຂອງໝູ່ບ້ານເກົ່າ ນັ້ນປິກ ເຕັມແຕ່ມົດ. ໂອ້ຍ ແນະ ຮັງມັນ. ໃສ່ໝາກພິກ ເຮົາໃສ່ບໍ່ຫຼາຍ ເຮົາເຈັບກະເພາະລຳໄສ້ແກ່. ໃສ່ເຄື່ອງຫອມ ລືມຖືບ່ວງ ຄົນໄວ້ເດີ. ນົກສອງໂຕ. ມາ ມາ ພີ່ນ້ອງມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ. ຢູ່ກະຕູບນີ້ຮົ່ມຢູ່ ຫາກມັນມົດຫຼາຍ ເພາະວ່າເຮົາດັງໄຟມັນກໍອອກມາ ໄດ້ກິນຢູ່ນອກ. ຂອງກິນກໍບໍ່ມີຫຍັງ ໜໍ່ຂ່ານີ້ແຫຼະ ກັບນົກໂຕໜຶ່ງ. ຍ້າຍພື້ນທີ່ໃໝ່ ແດດແຮງ ຫຼັງຄາກະຕູບກະມີມົດນຳ. ນີ້ໜໍ່ຂ່າ. ຕອນນີ້ເຮົາກັບລູກກັບເມຍກໍນັ່ງຫຼິ້ນຢູ່ກະຕູບຂອງໝູ່ບ້ານ ຫຼືວ່າກະຕ໊ອບ ຫຼືວ່າກະທ່ອມ. ຕອນສີ່ແລງໆ ເຮົາກໍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງຫຼັງຈາກກິນເຂົ້ານະ ເພາະວ່າມັນແດດແຮງເນາະ ພີ່ນ້ອງເບິ່ງບັນຍາກາດແດດແຮງ. ພໍດີຍັງຊິໄດ້ລົງທາງຕໍ່ຕອນສີ່ແລງໆ 3 ໂມງຈັ່ງຄ່ອຍກັບບ້ານ ເພາະວ່າແຕ່ນີ້ໄປຫາບ້ານເຮົາກໍໄກເຕີບພີ່ນ້ອງເອີຍ. ນີ້ ອັນນີ້ກໍຄື 1 ໂມງເຮົາກິນເຂົ້າເນາະ. ໂອເຄ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຮອດຈົບ ແລ້ວກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປເນາະ. ຂໍຂອບໃຈ ເຮົາມາພົບກັນໃໝ່ໃນໂອກາດໜ້າເນາະ. ບາຍບາຍ.